ເນາະ ພໍ່ແມ່ພີ່ນ້ອງ ຕອນນີ້ບ່າວພົນກໍຢູ່ທີ່ຮ້ານສ້ອມລົດ ຫຼືວ່າຮ້ານແປງລົດເນາະ ຢູ່ທີ່ນະຄອນປາກເຊຫັ້ນແຫຼະ ຄືເກົ່າ. ມື້ນີ້ບ່າວພົນກໍໄດ້ມາເປັນມື້ທີສອງ ເພາະວ່າວານນີ້ບ່າວພົນມາກໍຄ່ຳແຫຼະ ທາງຮ້ານເພິ່ນກໍໜ້າຈະເຮັດບໍ່ແລ້ວເນາະ ເພິ່ນວ່າ. ພໍດີມື້ນີ້ບ່າວພົນກໍໄດ້ນັດເພິ່ນ ແລ້ວກໍໄດ້ມາເຮັດເນາະພີ່ນ້ອງ. ເອົາ ກ່ອນອື່ນໝົດກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ຕອນນີ້ບ່າວພົນກໍຢູ່ທີ່ຮ້ານສ້ອມລົດ ຫຼືວ່າຮ້ານແປງລົດເນາະພີ່ນ້ອງ. ບ່າວພົນກໍມາສ້ອມ ມາເຊັກປະມານນີ້ ເພື່ອທີ່ວ່າທາງທີມງານເຮົາກໍຊິໄດ້ເດີນທາງພຸ້ນແຫຼະ ໄປຮັບເອົາທາງແມ່ໆເພິ່ນເນາະ. ບ່າວພົນກໍເລີຍໄດ້ມາເຊັກກ່ອນເພື່ອຄວາມປອດໄພ. ເປັນຈັ່ງໃດບ່າວພົນກໍຊິຖ່າຍໃຫ້ເບິ່ງເນາະພີ່ນ້ອງ ບັນຍາກາດ ແລ້ວກໍການແປງລົດເນາະ. ເພາະວ່າບ່າວພົນກໍຖືວ່າຄັ້ງແລກທີ່ວ່າໄດ້ມາແປງ ບໍ່ໄດ້ແປງເອງດອກ ເຂົ້າຮ້ານ ໄດ້ມາເຊັກລົດປະມານນີ້ແຫຼະ. ດຽວບ່າວພົນກໍຊິອັບເດດໃຫ້ພໍ່ໃຫ້ແມ່ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນເນາະ. ໄປ ປະໂທ ມາເບິ່ງ ມາແປງລົດເນາະມື້ນີ້ ມາແປງຫຼືວ່າມາເຊັກນີ້ແຫຼະ. ເພາະວ່າທາງທີມງານເຮົາ ທາງບ່າວພົນ ແລ້ວກໍທີມງານກໍຊິໄດ້ເດີນທາງພຸ້ນແຫຼະ. ບ່າວພົນກໍເລີຍມາເຊັກກ່ອນ ມາເຊັກລ່ວງໜ້າເນາະ ເພາະວ່າເພື່ອຄວາມປອດໄພ. ປະມານນີ້ແຫຼະ. ມື້ນີ້ຖືວ່າຂຶ້ນສູງເນາະ ລົດກໍໄດ້. ປ່ຽນຫຼາຍຢ່າງຢູ່ ເບກໜ້າ ເບກຫຼັງ ແລ້ວກະເຕົາເບກເນາະ ໄດ້ປ່ຽນ ແລ້ວກະກາບເບກ ແລ້ວກະເຈຍ ຈານເບກ ແລ້ວກະປ່ຽນນ້ຳມັນ ຫຼືວ່າຂອງເຫຼວທັງໝົດໃນລົດນີ້ແຫຼະ ປະມານນີ້ແຫຼະເນາະ. ບໍ່ວ່າເປັນນ້ຳມັນເຟືອງທ້າຍ ແລ້ວກະນ້ຳມັນເບກ ນ້ຳມັນພາວເວີ ຫຼາຍຢ່າງ. ລົດກໍຫຼາຍຢູ່ເນາະ ຫັ້ນ. ທາງນີ້ກໍເຮັດຫຍັງອັນນີ້? ລ້າງເຕົາເບກ ລ້າງເຕົາເບກບໍ? ເຕົາດິສເບກ ເຕົາດິສເບກ ເຕົາເບກ ປະມານນີ້ແຫຼະ. ບ່າວພົນກໍບໍ່ຮູ້ເພາະປານໃດ ມີແຕ່ວ່າເຂົ້າໄປເບິ່ງຊ່ອງ ຄັນວ່າຢາກເຫັນຕົວເອງ. ສະບາຍດີເດີ. ນ້ຳອີ່ຫຍັງອັນນີ້ ສີຂາວໆ ຈັ່ງນີ້ ນີ້ນ້ຳໄຫຼ ນ້ຳປະປາເຮົານີ້. ໂອ້ ຄືເປັນສີອັນນີ້ເນາະ. ມັນນ້ຳບໍ່ມາເອົາກິນ. ໂອ້ ປະມານນີ້ເນາະ. ທາງນີ້ຈະລ້າງເຕົາເບກ ແລ້ວກໍໄປຈຽນຈານເບກ ປະມານນີ້ແຫຼະ. ຕອນນີ້ກໍກຳລັງຖ້າ ລໍຖ້າເພິ່ນ. ໂອ້ ໂຕໃໝ່ບໍ່ນີ້? ປ່ຽນໃໝ່. ບໍ່ຮູ້ດີບໍ່ດີ ບ່າວພົນບໍ່ຮູ້ເນາະ ບໍ່ເຄີຍ. ແຕ່ວ່າພໍ່ເພິ່ນຮູ້ຢູ່ ເພິ່ນເຄີຍມານີ້. ມີລຸ້ນດີກວ່ານີ້ອີກບໍ່? ບາຍ ແມ່ນ ຮະ? ນີ້ທາງຫົວໜ້າເດ້. ລຸ້ນດີກະຢ່າແຫຼະ ຄັນວ່າກະເທີນເດ້ອັນ ດີສຸດເລີຍ. ໃຊ່ ເປັນຍີ່ຫໍ້ຫຍັງ? ຍີ່ຫໍ້ BY. ຕົວນີ້ຈະເປັນຕົວເກົ່າເນາະ. ຕົວນີ້ຕົວໃໝ່ ປະມານນີ້ແຫຼະ. ໃສ່ເບິ່ງ ຂໍເບິ່ງ. ບາງຄົນບໍ່ຮູ້ດອກຕົວໃດດີ. ຕົວນີ້ກໍໃສ່ໄດ້ກໍໃສ່ເນາະມື້ໜ້າ. ຍາມສຸກເສີນກໍເອົາໄປໃຊ້ເນາະ ໂຕນີ້ຍັງໃຊ້ໄດ້ຢູ່. ຮະ ນີ້ໂຕປ່ຽນ ປ່ຽນໃໝ່ເບິດ. ຮະ ຊ້ຳເກົ່າ. ສອງຊ່າງເພິ່ນກຳລັງປະກອບເນາະ. ເອົາ ໂຈະຄືນ ເມື່ອຍ ເມື່ອຍຄືນ. ໄປທາງນີ້ ເອົາມຸມນີ້ອີກ. ໂອ້ ສຽງບໍ່ໄດ້ຍິນພໍປານໃດເນາະ ເພາະວ່າບ່າວຝົນບໍ່ໄດ້ໃສ່ໄມ ບໍ່ມີໄມ. ຖ້າຫາກບໍ່ໄດ້ຍິນກໍຂໍໂທດຂໍອະໄພ FC ແລ້ວກໍຜູ້ໃຫຍ່ໃຈບຸນທຸກໆຄົນເນາະ. ມາເບິ່ງທາງນີ້ອີກ. ທາງນີ້ກໍອະນາໄມເຕົ້າເບກ ເຮັດດີໆເດີ ເຮັດບໍ່ດີ ພໍດີໄດ້ເຫັນໃນນີ້ ມາຫາອີກ ເຫັນໃນໂທລະສັບ ເບິ່ງຄລິບ. ໂຕນີ້ໂຕເກົ່າເນາະ ເອົາເມືອໂຕນີ້. ບໍ່ ແບບນີ້ມີບໍ່ ແບບນີ້? ນີ້ເອົາໄປເບິ່ງ. ມັນບໍ່ແມ່ນໂຕໂຍຕ້າຕົວນັ້ນ. ບໍ່ມີ ຖ້າແບບນີ້ຕ້ອງເຂົ້າສູນຢ່າງດຽວ. ຂ້ອຍມີແຕ່ມັນເປັນເຄື່ອງກັອບ ບໍ່ໄດ້ ແຮງຂີ້ລ້າຍ. ສ່ວນຫຼາຍມີແຕ່ຈີນ. ເທົ່າໃດຄັນວ່າເຂົ້າສູນຕົວນີ້ມັນຖືກ? ເຂົ້າສູນຕົວນີ້ກໍປະມານບໍ່ລ້ານແປດກໍ 2 ລ້ານ. Đến chưa mày của em? ແນວໃດ? ບໍ່ຢາກຕາຍ ຂ້ອຍກໍບໍ່ມັກ. ເອົາ ຄືຂໍ ຢ່າຕັດ ແນວໃດເຈົ້າວ່າ? ວ່າທຸກໆແບຣນນີ້ມັນບໍ່ແມ່ນຕ້ອງໂຕໂຍຕ້າເລີຍ ໂຕນີ້ແມ່ນແບຣນໂຮງງານເນາະ ແມ່ນໂຕດີແລ້ວຂອງໂຮງງານ ໂຕໂຍຕ້ານີ້ຕ້ອງເຂົ້າສູນຢ່າງດຽວ. ຈັ່ງວ່າແລ້ວ ຂ້ອຍເຄີຍໃສ່ແບບນີ້ ເພາະວ່າລົດ ຂ້ອຍຢືມລົດເຂົາມານະ ຢ້ານເພິ່ນບໍ່ມັກ. ບໍ່ມີ ລົດເຂົາອັນນີ້ກໍປ່ຽນ ປ່ຽນ ລົດ ຢ້ານວ່າເພິ່ນມັກແນວນີ້ຫັ້ນນະ ເຈົ້າຂອງລົດ. ກໍໄດ້ເດີນທາງມາກັບຜູ້ເກົ່ານີ້ແຫຼະ ຜູ້ເກົ່າຜູ້ເດີມ. ຫຶ? ນີ້ມາຕົວໃໝ່. ແມ່ນ ຜົມບໍ່ເອົາ ດີຄືກັນ ແຕ່ວ່າມັນຍັງ ເຮົາຍັງໃສ່ໄດ້ຢູ່ ເບຣກອັນນີ້. ບໍ່ເປັນຊິເວົ້າເນາະ ສຽງດັງອີກ ເວົ້າໄປກໍບໍ່ໄດ້ຍິນ. ປະມານນີ້ແຫຼະພີ່ນ້ອງ. ຢ້ານເງິນບໍ່ພໍດອກ ບໍ່ແມ່ນອື່ນ ຊິປ່ຽນນ້ຳມັນເອົາ ນ້ຳມັນເຟືອງ. ແມ່ນ ຕົວນີ້ມັນຍັງໃຊ້ໄດ້ຢູ່. ຈະຢູ່ນີ້ຈັກປີລະ? ປີປາຍ. ປ່ຽນໃໝ່ເບິດເນາະ ຕົວນີ້ ປ່ຽນໃໝ່. ນີ້ຂອງເຈົ້າມີເທົ່ານີ້ 1,910,000. ລວມທັງໝົດບໍ່? ບໍ່ແມ່ນ ວຽກໂຕຂ້ອຍຮັບເຈົ້ານະ ແລ້ວ ແລ້ວນີ້ ແມ່ນ 1,910,000 ມີເບກຫຼັງເອົາ ເບກຫຼັງ 1,350,000 ເທິງໜ້າລ້າງພັດເບກ 380,000 ເນາະ ປ່ຽນຈານສອງອັນ 180,000 ເບກບໍ່ໄດ້ປ່ຽນເດ້ ໄດ້ແລ້ວແມ່ນບໍ່? ມີແຕ່ເທົ່ານີ້ເນາະ ກໍຊິອອກໄປວຽກເດ້ນີ້ ໄປວຽກນອກ ມາຮັບວຽກນອກ. ເຈົ້າຢາກປ່ຽນອີ່ຫຍັງ ນ້ຳມັນກົດ ນ້ຳມັນເກຍປ່ຽນບໍ່? ບໍ່ ເອົາປ່ຽນແຕ່ນ້ຳມັນເຟືອງທ້າຍ ນ້ຳມັນກົດນັ້ນແຫຼະ ໝາຍຄວາມວ່າເພີ່ມນ້ຳມັນກົດເຂົ້າ 550,000 ບວກ 550 ໂອເຄ 2,400,000. ເຮີ້ຍ ເຮີ້ຍ ປ່ຽນນ້ຳມັນກົດໃຫ້ຂ້ອຍເລີຍເດີ ປ່ຽນແຕ່ນ້ຳມັນກົດຢ່າງດຽວ. ອີກແລ້ວ. ຮຽບຮ້ອຍບໍ່? ເຈຍຈານ. ໂອ້ ເປັນອັນນີ້ເນາະ ບັດເຈຍ ຄັກ ກິບເລີຍ. ມັນເກາະໄດ້ດີເນາະ ເບິ່ງ. ເຈຍໃໝ່ເນາະ ອັນນີ້ບໍ່ໄດ້ປ່ຽນໃໝ່ ຕົວນີ້ຕົວເກົ່າ ແຕ່ວ່າເຮົາໄປເຈຍເນາະ. ບ່າວຝົນຕຳບາດນີ້ ຂູດເບິດ. ປ່ຽນນ້ຳມັນເຄື່ອງທ້າຍ. ຕົວນີ້ຈັກໝື່ນກິໂລມັນຈັ່ງໃຫ້ປ່ຽນເທື່ອໜຶ່ງ? 40000. 40000 ບໍ່? ອັນນີ້ຍັງໃໝ່ບໍ່? ແນວໃດ? ສີງາມຢູ່ ແຕ່ວ່າມັນຊິໜຽວໜຶ່ງຢູ່ເດ້. ຕົວນີ້ມັນມີແຕ່ເຟືອງດຽວບໍ່ ໃສ່ນ້ຳມັນນີ້ ຫຼືວ່າສອງ? ຕົວນີ້ຫວາ? ແມ່ນ. ຕົວນີ້ມັນຈະ ນ້ຳມັນເບີນີ້ມັນຈະເລືອກຂາຍເດ້. ຄັນເປັນເກຍທຳມະດາມັນໃສ່ເບີດຽວກັນ ຄັນເປັນເກຍອໍໂຕ້ມັນໃສ່ເບີຕ່າງ. ອໍ. 60000 ໂລ 60000 ໂລ ປ່ຽນເທື່ອໜຶ່ງນະ. ຂ້ອຍນີ້ບໍ່ ປົກກະຕິ 40000 ປ່ຽນ. ໃກ້ແລ້ວພີ່ນ້ອງ ໃກ້ແລ້ວ ໃກ້ຊິແລ້ວແລ້ວ. ເກຍເບິດ ຕົວໃໝ່ ຕົວນີ້ຕົວເກົ່າເນາະ ແຕ່ວ່າທາງໃນເພິ່ນຈະເຈຍໃຫ້ ບໍ່ໄດ້ເຈຍໃຫ້ຊື່ ເສຍເງິນເນາະ. ຂອບໃຈເດີ ເອົານ້ຳມາໃຫ້ເນາະ ມາໃຫ້ຜູ້ບ່າວນີ້ແຫຼະ. ຖືວ່າທາງຮ້ານເພິ່ນກໍຕ້ອນຮັບມາຢ່າງດີເນາະ ວ່າບໍ່? ອ້າຍພຸ້ນແຫຼະເຈົ້າຂອງຮ້ານ ແຕ່ກໍຢ່າແຫຼະ ບໍ່ຖ່າຍເພິ່ນດອກ. ໃກ້ຊິແລ້ວແລ້ວພີ່ນ້ອງ. ຮອດ. ໂທ້ ເປື້ອນເນາະ ລ້າງບໍ່ເປັນຫຍັງດອກເນາະ ບໍ່ສີດນ້ຳບໍ່ເປັນຫຍັງຫວາ? ເພິ່ນໃສ່ແລ້ວ ແຕ່ວ່າຕົວນີ້ ເຮັດຫຍັງອັນນີ້ເຂົາເອີ້ນ? ໄລ່ລົມເບຣກ ໄລ່ລົມ. ນ້ຳມັນເບຣກບໍ່ນີ້? ແມ່ນ. ຄິດວ່ານີ້ນ້ຳມັນເບຣກ ດຽວນີ້ນ້ຳມັນຫຍັງ? ນ້ຳມັນພວງມາໄລ ນ້ຳມັນເບຣກ. ຮຽບຮ້ອຍເນາະ ຮຽບຮ້ອຍບັດນີ້. ເມື່ອຍບໍ່ທ່າ? ສະບາຍດີເດີ ຈັກໜ້ອຍຊິໄດ້ເຫັນໜ້າປົກອີກເທື່ອ. ຮຽບຮ້ອຍພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດ. ຈ້ຳບໍ່? ໂຕນີ້ເອົາຂຶ້ນໃນໂຈະຕື່ມ ໃຫ້ເຫັນຜົນງານແດ່. ເອົາເບຣກຂຶ້ນລົດນີ້ເລີຍ ແມ່ນໄໝ? ບໍ່ ໃສ່ແກັດຫັ້ນໂລດ. ຄົບບໍ່? ໂຕນີ້ສູນແບບໂຕໂຍຕ້າເລີຍ. ໄດ້ແລ້ວນະ ບໍ່ຕ້ອງອັນນີ້ດອກ. ເອົາຂຶ້ນລົດໜຶ່ງວ່າ ຂຶ້ນກະບະ. ປານນັ້ນຢູ່ທີມຊຸມຊົນ. ລຸ້ນເທົ່າໃດ? ລຸ້ນນີ້ຕິ. ນີ້ເຄື່ອງຂອງເຂົາເບິດບໍ່ນີ້? ເອົາ 2 ລ້ານ 4 ແລ້ວເນາະ. ເອີ ກີ້ສັ່ງພວກເຂົາເດີ ເຄື່ອງເກົ່າເກັບຢູ່ຫຼັງໝົດ ນັບແຕ່ຢາງຮອດປາຍແດດ ປ່ຽນຕົວໃດເອົາຂຶ້ນຫຼັງໝົດ. ເບຣກໂອເຄບໍ່ເຈົ້າ? ລອງດຶງເບຣກມືເບິ່ງ ບໍ່? ດຽວ ດຽວແລ້ວ ຂອບໃຈຄືກັນ. ໂອເຄເນາະ ພີ່ນ້ອງ ໂອເຄ ພີ່ນ້ອງ ຕອນນີ້ບ່າວຝົນກະມາຮ້ານສ້ອມລົດ ຫຼືວ່າຮ້ານແປງລົດເປັນທີ່ຮຽບຮ້ອຍ ແລ້ວກະໄດ້ເຊັກເບິ່ງທັງໝົດ ໄດ້ເຊັກກຽມພ້ອມເນາະ ເພາະວ່າທາງບ່າວຝົນກະເຄີຍເວົ້າຜ່ານມາຢູ່ ທາງບ່າວຝົນແລ້ວກະທີມງານ ກະຊິໄດ້ເດີນທາງພຸ້ນແຫຼະ ໄປຮັບເອົາທາງແມ່ໆເພິ່ນ ຢູ່ທີ່ບ້ານຂອງອ້າຍຕຽງທອງເພິ່ນ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດເນາະພີ່ນ້ອງ. ມີແຕ່ວ່າຕິດຕາມເບິ່ງທາງທີມງານເຮົາ ມີໃຜແດ່ຊິໄປ ໜຶ່ງໃນນັ້ນກໍມີບ່າວຝົນແຫຼະ ເພາະບ່າວຝົນເຈົ້າຂອງລົດເນາະ. ມື້ນີ້ບ່າວຝົນກໍເລີຍໄດ້ມາເຊັກຄວາມພ້ອມ ເຊັກລົດເພື່ອຄວາມພ້ອມໃນການເດີນທາງ ເພື່ອບໍ່ໃຫ້ເກີດອຸບັດຕິເຫດເນາະ ຫຼືວ່າເພື່ອຄວາມປອດໄພຫັ້ນແຫຼະ ຕ້ອງມາເຊັກສະພາບລົດໃຫ້ມັນຮຽບຮ້ອຍ. ແລ້ວກໍຕອນນີ້ກໍທາງບ່າວຝົນ ແລ້ວກໍ ໝູ່ຂອງບ່າວຝົນກໍຊິໄດ້ເດີນທາງກັບບ້ານກ່ອນເນາະ ແຕ່ປາກເຊຮອດບ້ານກໍປະມານຢູ່ 100 ຫຼັກປະມານນີ້ແຫຼະ. ເອົາ ມີແຕ່ວ່າພໍ້ກັນຄລິບໜ້າ. ສຳລັບຄລິບນີ້ກໍບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບໜ້າ. ບາຍບາຍ.